ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກະຂໍຕ້ອນຮັບພີ່ນ້ອງເນາະ ເຂົ້າສູ່ຊ່ອງຂອງບ່າວແພງລາວເໜືອອີກຄືເກົ່າຄືເດີມເດີພີ່ນ້ອງ. ມື້ນີ້ມາພົບມາພໍ້ກັບບ່າວແພງ ກະຢູ່ໃນສວນສາລີເຂົ້າໂພດພີ່ນ້ອງ, ເພາະວ່າມື້ນີ້ເນາະ ກະພາພີ່ນ້ອງເຮົາມາຫັກສາລີເປັນມື້ແລກສຳລັບສວນນີ້ພີ່ນ້ອງ. ເຮົາກະມາຫັກເປັນມື້ທຳອິດເນາະພີ່ນ້ອງ. ກະຕອນນີ້ເນາະ ກະໄດ້ຮອດເວລາແຕ່ງຢູ່ຄົວກິນເນາະພີ່ນ້ອງ, ກະຊິພາພີ່ນ້ອງເຮົາມາປີ້ງນົກພີ່ນ້ອງ, ເພາະວ່າມາຢາມກັບດັກໃນມື້ເຊົ້າເນາະ ກະໄດ້ນົກຢູ່ໃນສີ່ຫ້າໂຕເນາະ, ເຮົາກະກຳລັງຫຼົ່ນຂົນມັນອອກເນາະ. ດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງເນາະວ່ານົກຊິເປັນໂຕໃຫຍ່ ຫຼືວ່າໂຕນ້ອຍ ກະຊິໃຫ້ເບິ່ງນຳກັນເລີຍພີ່ນ້ອງ. ນີ້ເນາະພີ່ນ້ອງ ກະຄືນົກເນາະ ສອງໂຕນີ້ເຮົາກະຫຼົກຂົນມັນອອກແລ້ວເນາະ, ແລ້ວກະຍັງສາມໂຕພີ່ນ້ອງ. ເຮົາກະໄປຢາມກັບດັກນົກ ເພາະວ່າເຮົາໃສ່ມື້ວານເນາະ, ແລ້ວກະຕອນເຊົ້ານີ້ເຮົາກະໄປຢາມ ກະຖືກຢູ່ໃນຫ້າໂຕ, ເຮົາກະຊິຫຼົກຂົນ. ຫຼັງຈາກນັ້ນເຮົາກະຊິໄດ້ປີ້ງນົກ ພາພີ່ນ້ອງເຮົາກິນອາຫານແບບພື້ນບ້ານ ແບບບ້ານນອກບ້ານນາແຊບໆນຳກັນເດີພີ່ນ້ອງ. ເອົາພີ່ນ້ອງເນາະ, ຫຼັງຈາກທີ່ວ່າເຮົາໄດ້ຫຼົກຂົນໂຕນົກແລ້ວເນາະ, ເຮົາກະທຳການປີ້ງພີ່ນ້ອງເອີຍ, ປີ້ງນົກຢູ່ໃນສວນກິນແຊບໆພີ່ນ້ອງເນາະ ກັບເມຍ ແລ້ວກະລູກຊາຍ. ລູກຊາຍກະນອນ ເມຍກະຕຳໝາກຖົ່ວພີ່ນ້ອງ, ໝາກຖົ່ວຢູ່ໃນໄຮ່ ໃສ່ໃບທູນ ກ້ານທູນພີ່ນ້ອງ. ສ່ວນອັນນີ້ກະຄືປີ້ງນົກເນາະ, ນີ້ພີ່ນ້ອງ ປີ້ງນົກ ຫາກະປີ້ງເນາະ ຍັງບໍ່ໄດ້ສຸກເທື່ອ. ຕອນນີ້ເຮົາກະຊິລໍຖ້າຢູ່ເນາະ ໃຫ້ມັນສຸກ ກະຊິໄດ້ກິນເຂົ້າ. ສ່ວນຕົ້ມໝີ່ໃສ່ໝາກຖົ່ວກະສຸກແລ້ວພີ່ນ້ອງ, ຟົດຄວັນຢູ່ພຸ້ນເນາະພີ່ນ້ອງ. ຕອນນີ້ກະມີແຕ່ລໍຖ້າປີ້ງນົກພີ່ນ້ອງ. ເອົາເນາະພີ່ນ້ອງ, ຫຼັງຈາກທີ່ວ່າເຮົາປີ້ງນົກແລ້ວເນາະ, ອັນນີ້ກະຄືຕົວໜອນໄມ້ໄຜ່ພີ່ນ້ອງ ຫຼືວ່າພາສາລາວເຮົາເອີ້ນວ່າໂຕແມ່ເນາະ. ເຮົາກະເອົາມາຈາກໂຕທີ່ເອົາໃສ່ກັບດັກ ຫຼືວ່າໃສ່ລອງເນາະ, ເຮົາກະປົດຈາກຫັ້ນ ແລ້ວກະຊິມາເຮັດຂະແໜບກິນ ຫຼືວ່າມາປີ້ງກິນພີ່ນ້ອງ, ປີ້ງຍ່າງ ກະເປັນໂປຣຕີນສູງຈາກທຳມະຊາດພີ່ນ້ອງ. ເຮົາກະໃສ່ເຜັດເກືອ ແລ້ວກະແປ້ງນົວໃສ່ແລ້ວເນາະ, ເຮົາກະຊິເຮັດໝົກ ແລ້ວກະຊິປີ້ງ ຊິຂະແໜບເບິ່ງ. ເອົາພີ່ນ້ອງ, ຕອນນີ້ກະມີແຕ່ລໍຖ້າເນາະ, ຊ່ວງການລໍຖ້າພີ່ນ້ອງ, ລໍຖ້າປີ້ງນົກເນາະ. ຫຼັງຈາກປີ້ງນົກສຸກຈຶ່ງຊິໄດ້ກິນເຂົ້າພີ່ນ້ອງ, ອີກບໍ່ດົນກະຊິໄດ້ສຸກແລ້ວພີ່ນ້ອງ. ແຕ່ງຢູ່ຄົວກິນຕາມໄຮ່ຕາມນາພີ່ນ້ອງ, ຕາມວິຖີຊີວິດຂອງຊົນເຜົ່າກຶມມຸເຮົາພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ເຮົາກະຊິໄດ້ກິນເຂົ້າກ່ອນເນາະ, ສ່ວນນົກກະກິນຕາມຫຼັງພີ່ນ້ອງ, ເພາະວ່າຕອນນີ້ເຮົາກະຮູ້ສຶກວ່າຢາກເຂົ້າແຮງແລ້ວພີ່ນ້ອງ. ອັນນີ້ກະຄືຕຳໝາກຖົ່ວ, ອັນນັ້ນກະຕົ້ມໝີ່ໃສ່ໝາກຖົ່ວຄືກັນພີ່ນ້ອງ. ສ່ວນນົກທີ່ວ່າເຮົາປີ້ງກໍໃກ້ໆຊິສຸກແລ້ວພີ່ນ້ອງເອີຍ. ເຮົາກໍຂໍອະນຸຍາດກິນເຂົ້າກ່ອນເດີພີ່ນ້ອງ, ເພາະວ່າຕອນນີ້ກໍຮູ້ສຶກວ່າຫິວເຂົ້າແຮງແລ້ວພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ອາຫານຂອງເຮົາກໍສຸກຄົບທຸກຢ່າງທຸກເມນູແລ້ວເນາະ. ອັນນີ້ກໍຄືປີ້ງໂຕໜອນພີ່ນ້ອງ, ໜອນໄມ້ໄຜ່. ສ່ວນສອງອັນນັ້ນກໍຄືເມນູໝາກຖົ່ວພີ່ນ້ອງ, ແລະ ອັນນີ້ກໍຄືປີ້ງນົກພີ່ນ້ອງ, ສຸກຮຽບຮ້ອຍແລ້ວພີ່ນ້ອງ. ເອົາເນາະພີ່ນ້ອງເນາະ, ໃນຕອນນີ້ກໍຄືວ່າການກິນເຂົ້າກິນນ້ຳຂອງເຮົານະ ກໍຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວເນາະ, ກໍຖືວ່າອີ່ມປາກອີ່ມທ້ອງແລ້ວພີ່ນ້ອງ. ຕອນນີ້ເຮົາກໍຊິໄດ້ໄປເຮັດວຽກຂອງເຮົາຕໍ່ພີ່ນ້ອງເນາະ. ຫຼັງຈາກທີ່ວ່າເຮົາກິນເຂົ້າກິນນ້ຳແລ້ວເນາະ, ພັກຜ່ອນພຽງພໍແລ້ວ, ເຮົາກໍຊິໄດ້ໄປຫັກສາລີເຂົ້າໂພດຂອງເຮົາຕໍ່ພີ່ນ້ອງ, ເພາະວ່າຍາມນີ້ ປາໂທ້ ຫຍ້າກໍຂຶ້ນບັກສູງໆ ພີ່ນ້ອງເນາະ. ເນື່ອງຈາກຊ່ວງໄລຍະທີ່ຜ່ານມາກໍຖືວ່າຝົນຕົກຫຼາຍແຮງພີ່ນ້ອງເນາະ, ສຳລັບປີນີ້ເຮັດຫຍັງກໍບໍ່ເກີດບໍ່ງາມເນາະ. ມັນກະຝົນຄັນວ່າມັນຫຼາຍເກີນໄປ ມັນກະເຮັດໃຫ້ຜົນລະປູກຂອງເຮົາມັນເສຍຫາຍພີ່ນ້ອງ, ມັນບູດມັນເນົ່າ, ບາງຕົ້ນມັນກໍລົ້ມລົງເນາະ, ຄືຕົ້ນສາລີບາງຕົ້ນກໍລົ້ມລົງເນາະ, ປວກກໍກິນໝົດພີ່ນ້ອງ, ກະຮູ້ສຶກວ່າເສຍດາຍເນາະ. ແຕ່ກະເຮັດຫຍັງບໍ່ໄດ້ແລ້ວ ນອກຈາກທີ່ວ່າເຮົາຈະຕ້ອງທຳໃຈ, ເພາະວ່າຝົນມັນຕົກຫຼາຍເກີນໄປສຳລັບປີນີ້ພີ່ນ້ອງ. ປັດຈຸບັນນີ້ຟ້າກໍຍັງບົດຍັງຄຶ້ມຢູ່ພີ່ນ້ອງ, ດຽວຊິໃຫ້ພີ່ນ້ອງເຮົາໄດ້ສັງເກດເບິ່ງນຳກັນພີ່ນ້ອງ. ກະຊິໃຫ້ພີ່ນ້ອງເຮົາໄດ້ສັງເກດເບິ່ງນຳກັນນະພີ່ນ້ອງ, ຊ່ວງນີ້ກໍຖືວ່າຟ້າ ຟ້າຍັງບົດຍັງຄຶ້ມຢູ່ພີ່ນ້ອງ ຈັກເປັນແນວໃດຮູ້ເນາະ. ປີນີ້ກໍຄືວ່າຝົນຕົກຫຼາຍແຮງ ຫຼາຍກວ່າແຕ່ລະປີທີ່ຜ່ານມາພີ່ນ້ອງ ເພາະວ່າມັນເລີ່ມຕັ້ງແຕ່ເດືອນ 3 ພີ່ນ້ອງ ຈົນຮອດປັດຈຸບັນນີ້ເດືອນ 10 ເນາະ ເດືອນຕຸລາ ກໍຍັງບໍ່ເຊົາຕົກພີ່ນ້ອງ. ສັງເກດເບິ່ງທາງໃດກໍຟ້າມືດຟ້າຄຶ້ມຢູ່ ແຕ່ລະມື້ແຕ່ລະວັນໄປວຽກກໍ ໂອ້ ໂຄດຫຍຸ້ງຍາກລຳບາກພີ່ນ້ອງ ຍອມເລີຍສຳລັບປີນີ້ພີ່ນ້ອງ. ເອົາເນາະພີ່ນ້ອງເນາະ ຫຼັງຈາກທີ່ວ່າເຮົາໄດ້ເຮັດວຽກເຮັດງານມາທັງວັນ ກໍຖືວ່າເມື່ອຍສົມຄວນພີ່ນ້ອງ ແລ້ວກໍມື້ນີ້ໂຊກດີເນາະ ເພາະວ່າມື້ສວຍເນາະ ຕອນທ່ຽງກັບຕອນເຊົ້າຫັ້ນຟ້າບົດຢູ່ເນາະ ແຕ່ບັງເອີນຕອນແລງເນາະ ເຮົາພໍດີເຮົາຊິກັບບ້ານເນາະ ກໍພໍດີມີແດດອອກພີ່ນ້ອງ. ສັງເກດເບິ່ງ ຟ້າແດດອອກ ກໍເຮັດໃຫ້ເຮົາຮູ້ສຶກອົບອຸ່ນພີ່ນ້ອງ. ແລ້ວກໍຕອນນີ້ເນາະ ເຮົາກໍໄດ້ກັບຕາມທາງແລ້ວພີ່ນ້ອງ ເພາະວ່າເມຍກໍຂີ່ລົດຈັກກັບໄປຖ້າຢູ່ທາງໜ້າກ່ອນແລ້ວເນາະ. ສ່ວນບ່າວແພງເອງກະຍັງໄປກູ້ລ້ອງເນາະ ໄປກູ້ກັບດັກນົກທີ່ວ່າວາງໄວ້ໃນມື້ວານມື້ກ່ອນເນາະພີ່ນ້ອງ. ແລ້ວກະຕອນນີ້ເຮົາກະຊິພາພີ່ນ້ອງເຮົາຍ່າງກັບເລີຍເນາະພີ່ນ້ອງ ກັບພາບບັນຍາກາດຢູ່ທົ່ງໄຮ່ພີ່ນ້ອງ ຢູ່ໄຮ່ບົນພູເຂົາທີ່ວ່າສວຍສົດງົດງາມໃນຍາມແລງພີ່ນ້ອງເນາະ ຕາມທຳມະຊາດຂອງປະເທດລາວເຮົາ. ເອົາພີ່ນ້ອງເນາະ ຕອນນີ້ກະຊິພາພີ່ນ້ອງເຮົາຍ່າງກັບບ້ານພີ່ນ້ອງເນາະ. ແລ້ວກະຕອນນີ້ກະຍັງຢູ່ໃນໄຮ່ຂອງພີ່ນ້ອງໄທບ້ານເຮົາຢູ່ພີ່ນ້ອງນີ້. ສັງເກດເບິ່ງເນາະ ເຂົ້າທີ່ວ່າເຂົາເຈົ້າກ່ຽວແລ້ວເນາະ ແຕ່ວ່າຍັງບໍ່ທັນໄດ້ຕີເທື່ອພີ່ນ້ອງ. ເຈົ້າກໍຍັງປະຢູ່ຕາມໜ້າດິນຈັ່ງຊີ້ພີ່ນ້ອງ ຍັງຕາກແດດໄວ້ເນາະ ເພາະວ່າຫຼາຍມື້ທີ່ຜ່ານມາກໍຖືວ່າບໍ່ມີແດດພີ່ນ້ອງ. ແລ້ວກໍຫາກໍອອກຕອນແລງຂອງມື້ນີ້ພີ່ນ້ອງເນາະ. ເຮົາກະຊິພາພີ່ນ້ອງເຮົາກັບບ້ານກັບເຮືອນພີ່ນ້ອງ ພ້ອມດ້ວຍພາບບັນຍາກາດຢູ່ໃນໄຮ່. ສັງເກດເບິ່ງເຂົ້າໄຮ່ກໍກຳລັງສຸກພີ່ນ້ອງ. ມັນມີສອງຊະນິດເນາະພີ່ນ້ອງ ອັນຊະນິດໜຶ່ງຫັ້ນເຮົາໃຊ້ມືຮູດເອົາເນາະ ແລ້ວກະອີກຊະນິດໜຶ່ງເຮົາຈະອາໄສການກ່ຽວພີ່ນ້ອງເນາະ. ຍາມນີ້ກໍຖືວ່າເປັນຍາມທີ່ວ່າເຮົາເກັບກ່ຽວຜົນຜະລິດກັນເດີພີ່ນ້ອງ ໂດຍສະເພາະກໍຄືເປັນຜົນຜະລິດຂອງເຂົ້າໄຮ່ເຂົ້ານາຕ່າງໆເນາະ ຫຼືວ່າສາລີ ເຂົ້າໂພດ ໝາກເດືອຍ ກໍຖືວ່າຢູ່ໃນຊ່ວງທີ່ວ່າຂຸ້ນຂ້ຽວການເກັບຜົນຜະລິດພີ່ນ້ອງ. ນີ້ເຂົ້າໄຮ່ຂອງເຂົາເຈົ້າກະງາມພີ່ນ້ອງ ລົມພັດຍາມແລງວອຍໆ ເຢັນດີ. ເອົາເນາະພີ່ນ້ອງ ສຳລັບຕອນນີ້ເນາະ ຫຼັງຈາກທີ່ວ່າເຮົາເກັບກັບດັກຂອງເຮົາແລ້ວເນາະ ຕອນນີ້ເຮົາກະຊິພາພີ່ນ້ອງເຮົາກັບບ້ານກັບເຮືອນເລີຍພີ່ນ້ອງ ເພາະວ່າກະເປັນເວລາຄ່ອຍຄ່ຳລົງແລງແລ້ວເນາະ. ເຮົາກະຊິກັບບ້ານກັບເຮືອນ ມື້ອື່ນກະຊິມາເຮັດວຽກເຮັດງານຂອງເຮົາຕໍ່ເນາະ. ແລ້ວກະສຸດທ້າຍນີ້ພີ່ນ້ອງ ເຮົາກະຂໍຝາກຊ່ອງອີກຄືເກົ່າຄືເດີມເດີພີ່ນ້ອງເນາະ ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທເນາະ ຫຼືວ່າພີ່ນ້ອງຕ່າງແດນເຮົາທີ່ຢູ່ທາງສະຫະລັດອາເມລິກາບໍ ຫຼືວ່າຢູ່ໃສກໍແລ້ວແຕ່ເນາະ ທີ່ໄດ້ເຫັນຄລິບຂອງເຮົາຈັ່ງຊີ້ເນາະ ຄລິບວິຖີຊີວິດຈັ່ງຊີ້ ຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນຈັ່ງຊີ້ ຮູ້ສຶກຄິດຮອດເນາະ ບ້ານເກີດເມືອງນອນ ກໍຢ່າລືມກົດໄລກົດແຊ ກົດຕິດຕາມຊ່ອງຂອງເຮົາແດ່ເດີພີ່ນ້ອງ ແລ້ວກໍຢ່າລືມເຂົ້າໄປເບິ່ງເນາະ. ພົບກັນໃໝ່ຢູ່ໃນຄລິບໜ້າພີ່ນ້ອງເນາະ. ສຳລັບມື້ນີ້ກໍຕ້ອງຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍ.